ສະບາຍດີທຸກຄົນ, ຍິນດີຕ້ອນຮັບທ່ານເຂົ້າສູ່ຊ່ອງແສງບ້ານນອກ. ສຳລັບວິດີໂອນີ້ຊິພາທຸກຄົນໄປເລາະຍິງອັນກະຮອກເນາະ, ກະຮອກກິນໝາກເດື່ອ. ເພາະວ່າຂ້ອຍບໍ່ໄດ້ຖ່າຍຄລິບແຕ່ຕອນເດີນທາງເນາະ, ເພາະວ່າບໍ່ສະດວກ, ຝົນກໍຕົກແດ່. ດຽວໄປລຸ້ນນຳກັນທຸກຄົນວ່າຊິໝານຫຼືບໍ່ໝານເນາະ. ໝາກເດື່ອກະຮອກກິນ ມີສອງຕົ້ນເນາະ, ດຽວຊິນັ່ງເຝົ້າ. ມີຕົ້ນນີ້ ແລ້ວກະມີໝາກຕາວແດ່, ຕົ້ນໝາກຕາວນີ້ແດ່. ແລ້ວກະຕົ້ນທີສາມ ເຫັນກະຮອກກິນຢູ່, ປາມີເຫ່ຍ. ມາລຸ້ນນຳກັນທຸກຄົນວ່າຊິໄດ້ຍິງຈັກບາດມື້ນີ້ ຫຼືວ່າບໍ່ໄດ້ຍິງບໍ, ມາລຸ້ນນຳກັນ. ຫອຍຕົກກະໄນກິນ. ຊິໝານບໍ່ມື້ນີ້? ໄປລຸ້ນນຳກັນທຸກຄົນ, ຕອນນີ້ກໍເປັນເວລາ 4 ໂມງປາຍລະ. ເອົາ ຕອນນີ້ກໍເປັນເວລາ 4 ໂມງເຄິ່ງ, ຂ້ອຍຍິງບາດໜຶ່ງແລ້ວເນາະທຸກຄົນ, ຕົ້ນໝາກເດື່ອ. ໄດ້ໂຕໜຶ່ງລະ. ຈະບໍ່ໄດ້ຖ່າຍໃຫ້ເບິ່ງຫຼາຍເນາະ ເພາະວ່າຢ້ານຕິດກົດຂອງຢູທູບ. ໂຕໜຶ່ງເນາະ ກະຮອກ. ເບິ່ງມື ມືເກືອບຂາດມືມັນ. ຍິງຫົວມັນ. ແລ້ວກໍໄດ້ນົກໂຕໜຶ່ງເນາະ. ໄດ້ຍິງບາດໜຶ່ງອີກແລ້ວທຸກຄົນ, ມາລຸ້ນນຳກັນ. ເຫັນມັນຕົກຢູ່ນີ້ນະ, ຄືບໍ່ເຫັນມັນ. ມັນບໍ່ຕາຍຕິ? ເຫັນແລ້ວເນາະ, ພໍດີສາມແຕ້ມ. 6 ໂມງ, ຍິງໄດ້ຕອນ 6 ໂມງ.